ກອງປະຊຸມພົບປະສອງຝ່າຍ ລະຫວ່າງກະຊວງແຮງງານ ແລະ ສະຫວັດດີການສັງຄົມ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ກໍຄະນະກຳມາທິການແຮງງານວຸດທິສະພາແຫ່ງລາຊະອານາຈັກໄທ ເພື່ອເປັນການຮ່ວມກັນປຶກສາຫາລືວຽກງານການຮ່ວມມືພັດທະນາທາງດ້ານສີມືແຮງງານ. ວັນທີ 25 ເມສາ 2025 ກະຊວງແຮງງານ ແລະ ສະຫວັດດີການສັງຄົມ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຄະນະກຳມາທິການແຮງງານວຸດທິສະພາແຫ່ງລາຊະອານາຈັກໄທ ໄດ້ຈັດກອງປະຊຸມພົບປະສອງຝ່າຍລາວ-ໄທ ໂດຍການເຂົ້າຮ່ວມຂອງທ່ານ ພົງໄຊສັກ ອິນທະລາດ ຮອງລັດຖະມົນຕີ ກະຊວງແຮງງານ ແລະ ສະຫວັດດີການສັງຄົມ, ທ່ານ ວິລັດ ລັກພັນ ປະທານຄະນະກຳມະການແຮງງານວຸດທິສະພາແຫ່ງລາຊະອານາຈັກໄທ, ມີທ່ານເອກອັກຄະລັດຖະທູດແຫ່ງລາຊະອານາຈັກໄທ ປະຈຳນະຄອນຫຼວງວຽງຈັນ, ມີຮອງຫົວໜ້າພະແນກການກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມແມ່ນໄດ້ຮ່ວມກັນປຶກສາຫາລືບາງບັນຫາສຳຄັນກໍຄື ການຮ່ວມມືດ້ານການພັດທະນາສີມືແຮງງານ. ໃນນີ້ໄດ້ຮ່ວມມືສ້າງຄວາມເຂັ້ມແຂງໃຫ້ແກ່ຄະນະກຳມະການຮັບຜິດຊອບວຽກງານຮັບຮູ້ມາດຕະຖານສີມືແຮງງານເຊິ່ງກັນແລະກັນ, ໄດ້ສົມທຽບມາດຕະຖານສີມືແຮງງານ ຂະແໜງກໍ່ສ້າງເຄຫະສະຖານ, ສາຂາອາຊີບຊ່າງກໍ່ ແລະ ສາຂາອາຊີບຊ່າງໂບກ ພາຍໃຕ້ໂຄງການຮັບຮູ້ສີມືແຮງງານອາຊຽນລະຫວ່າງລາວ-ໄທ, ການຮ່ວມມືດ້ານການຈ້າງແຮງງານໃນໄລຍະປີ 2022 ຫາ 2024 ໄດ້ມີຜູ້ອອກແຮງງານລາວເດີນທາງໄປເຮັດວຽກຢູ່ປະເທດໄທ ພາຍໃຕ້ລະບົບ MOU ຈຳນວນ 200,000 ກວ່າຄົນ. ສຳລັບປີ 2024 ກະຊວງແຮງງານໄດ້ຈັດສົ່ງແຮງງານລາວໄປເຮັດວຽກຢູ່ປະເທດໄທ, ໂດຍສະເພາະໃນຂົງເຂດອຸດສາຫະກຳ, ຂົງເຂດກະສິກຳ ແລະ ການບໍລິການ 100,000 ກວ່າຄົນ, ຍິງ 55,362 ຄົນ. ນອກນັ້ນ, ການຮ່ວມມືຜ່ານໂຄງການກໍ່ສ້າງສູນພັດທະນາສັງຄົມມິດຕະພາບລາວ-ໄທ, ໂຄງການກໍ່ສ້າງສູນພັດທະນາສັງຄົມມິດຕະພາບລາວ ເປັນໂຄງການຮ່ວມມືລະຫວ່າງລັດຖະບານສອງປະເທດ, ຊຶ່ງໄດ້ລົງນາມກັນໃນວັນທີ 26 ຕຸລາ 2015 ໃນມູນຄ່າ 25 ລ້ານບາດ. ຈຸດປະສົງເພື່ອພັດທະນາອາຊີບໃຫ້ແກ່ຜູ້ຖືກເຄາະຮ້າຍຈາກການຄ້າມະນຸດ ແລະ ກຸ່ມສ່ຽງໃນການປ້ອງກັນບັນຫາທີ່ຈະເກີດຈາກການຄ້າມະນຸດຂ້າມຊາດ, ໂດຍສະເພາະການປະກອບສ່ວນຂອງລັດຖະບານລາວເຂົ້າໃນໂຄງການກໍ່ສ້າງສູນດັ່ງກ່າວໃນໄລຍະທີ່ຜ່ານມາເຖິງປັດຈຸບັນ, ລັດຖະບານລາວໄດ້ຈັດສັນ ແລະ ອະນຸມັດເນື້ອທີ່ດິນສຳລັບການກໍ່ສ້າງໂຄງການ ຊຶ່ງຕັ້ງຢູ່ບ້ານໂນນສະອາດ ເມືອງໄຊທານີ ນະຄອນຫຼວງວຽງຈັນ ມີເນື້ອທີ່ 3.7 ເຮັກຕາ, ພ້ອມທັງຍັງໄດ້ປະກອບສ່ວນທາງດ້ານງົບປະມານເຂົ້າໃນວຽກງານກະກຽມ, ເປັນຕົ້ນ ສຳເລັດປັບໜ້າດິນຂອງພື້ນທີ່ໂຄງການ, ສຳເລັດການອະນຸມັດປຸກສ້າງ, ສຳເລັດຕິດຕັ້ງຕາຂ່າຍໄຟຟ້າ ແລະ ໝໍ້ແປງໄຟຟ້າ, ຕິດຕັ້ງຕາຂ່າຍນ້ຳປະປາ ຮອດສູນຂອງສູນພັດທະນາສັງຄົມມິດຕະພາບລາວ-ໄທ, ເຊິ່ງລວມມູນຄ່າທັງໝົດ 590 ລ້ານກວ່າກີບ. ພ້ອມນັ້ນ, ໄດ້ຈັດຕັ້ງປະຕິບັດເນື້ອໃນບົດບັນທຶກຄວາມເຂົ້າໃຈ ຂໍ້ຕົກລົງວ່າດ້ວຍການຮ່ວມມືດ້ານການຈ້າງງານລາວ-ໄທ ແລະ ບົດບັນທຶກການຮ່ວມມືໂຄງການກໍ່ສ້າງສູນພັດທະນາສັງຄົມມິດຕະພາບລາວ-ໄທ. ຍັງມີບາງຂໍ້ຫຍຸ້ງຍາກ ແລະ ຂໍ້ຄົງຄ້າງ ສຳລັບທິດທາງແຜນການຮ່ວມມືໃນຕໍ່ໜ້າ, ສະເໜີສອງຝ່າຍສືບຕໍ່ສົມທົບຝ່າຍໄທ ເພື່ອຢັ້ງຢືນ ແລະ ຮັບຮອງເອົາການສົມທຽບມາດຕະຖານສີມືແຮງງານ ຂະແໜງກໍ່ສ້າງເຄຫະສະຖານ, ສາຂາອາຊີບຊ່າງກໍ່ ແລະ ຊ່າງໂບກ ທີ່ໄດ້ດຳເນີນການສົມທຽບສຳເລັດໃນໄລຍະທີ່ຜ່ານມາ, ສືບຕໍ່ສົມທົບກັບກະຊວງແຮງງານ ແລະ ພາກສ່ວນທີ່ກ່ຽວຂ້ອງຂອງໄທ ເພື່ອຈັດຕັ້ງປະຕິບັດໂຄງການຝຶກສີມືແຮງງານໃນສາຂາອາຊີບບໍລິການໃຫ້ແຮງງານລາວ ກ່ອນທີ່ຈະໄປເຮັດວຽກຢູ່ປະເທດໄທ. ພ້ອມນັ້ນຍັງໄດ້ສະເໜີຝ່າຍໄທຊຸກຍູ້ພາກສ່ວນທີ່ກ່ຽວຂ້ອງ ເພື່ອສືບຕໍ່ປຶກສາຫາລື ແລະ ປັບປຸງເນື້ອໃນບົດບັນທຶກຄວາມເຂົ້າໃຈວ່າດ້ວຍການຮ່ວມມືດ້ານແຮງງານ ລະຫວ່າງລັດຖະບານລາວ ແລະ ລັດຖະບານໄທ ສະບັບເຊັນປີ 2016 ແລະ ຂໍ້ຕົກລົງວ່າດ້ວຍການຮ່ວມມືດ້ານການຈ້າງແຮງງານລາວ-ໄທ ສະບັບເຊັນປີ 2017 ໂດຍສະເພາະຈະໄດ້ລົງເລິກຄົ້ນຄວ້າບາງມາດຕາ ທີ່ເຫັນວ່າເນື້ອໃນບໍ່ສອດຄ່ອງໃນການຈັດຕັ້ງປະຕິບັດຕົວຈິງໃນສະພາບປັດຈຸບັນ, ສືບຕໍ່ປະສານສົມທົບສ້າງກົນໄກປະສານງານ ແລະ ຮ່ວມມື ເພື່ອຄົ້ນຄວ້າປຶກສາຫາລືຄວາມເປັນໄປໄດ້ໃນການລົງເລິກຮ່ວມມືໃນແຕ່ລະດ້ານ ເຊັ່ນ ດ້ານການພັດທະນາສີມືແຮງງານ, ດ້ານການຄຸ້ມຄອງແຮງງານ ແລະ ດ້ານປະກັນສັງຄົມລະຫວ່າງສອງປະເທດ, ເພື່ອເປັນການຈັດຕັ້ງປະຕິບັດຜັນຂະຫຍາຍເນື້ອໃນບົດບັນທຶກຄວາມເຂົ້າໃຈວ່າດ້ວຍການຮ່ວມມື ດ້ານແຮງງານລາວ-ໄທ ໃຫ້ກວ້າງຂວາງ ແລະ ເລິກເຊິ່ງ ຕາມສະພາບເງື່ອນໄຂຂອງແຕ່ລະໄລຍະ, ລວມທັງສືບຕໍ່ໃນການຈັດຕັ້ງປະຕິບັດໂຄງການກໍ່ສ້າງສູນພັດທະນາສັງຄົມມິດຕະພາບລາວ-ໄທ ທີ່ສອງລັດຖະບານໄດ້ຕົກລົງຮ່ວມກັນໃນປີ 2015 ແລະ ເພື່ອເປັນການຜັນຂະຫຍາຍເນື້ອໃນຜົນສຳເລັດການພົບກັນຂອງນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ນາຍົກລັດຖະມົນຕີແຫ່ງລາຊະອານາຈັກໄທ ຄັ້ງທີ 20 ກຸມພາ 2025 ຜ່ານມາ.